ເອົາ ພີ່ນ້ອງເອີຍ ເປີດພາບມາກະຢູ່ທີ່ບ້ານອາລີງ ເມືອງທ່າແຕງ ແຂວງເຊກອງ. ອອກມາແຕ່ບ້ານນ້ອງນ້ຳຝົນພີ່ນ້ອງ ພໍດີວ່າຊິໄປບ້ານນັ້ນກະດອນ ພໍດີຜ່ານມາທາງນີ້ ທາງບ້ານນ້ອງເດີມ ກະພໍດີຊິແວ່ໄປຢ້ຽມຢາມນ້ອງເພິ່ນພີ່ນ້ອງເອີຍ. ເດີມ ທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພໍດີແວ່ໄປຊື້ໄຂ່ໄກ່ກ່ອນ ຈັກເລັກຈັກນ້ອຍໃຫ້ນ້ອງເພິ່ນເນາະ. ບໍ່ຮູ້ວ່ານ້ອງເພິ່ນຍັງຢູ່ເຮືອນແລ້ວບໍ່ເນາະ. ຢ້ານໄປສວນບໍ່ຈັກ. ຄັນເພິ່ນບໍ່ຢູ່ເຮົາກະແວະແລ້ວກະໄປເລີຍ. ຄັນເພິ່ນບໍ່ຢູ່ກະໄປເລີຍ ຄັນເພິ່ນຢູ່ກະແວະທັກທາຍກ່ອນ. ໂດຍ ໄປ ໄປຊື້ເບິ່ງໄຂ່ກ່ອນພີ່ນ້ອງເອີຍ. ສະບາຍດີ. ວ້າ ສຸບກອກເລີຍເນາະ. ນີ້ ໂອ້ ອັນໃດ ຄືບໍ່ໃສ່ສົ່ງເວີຍ. ບໍ່ໃສ່ສົ່ງໃສ່ເສື້ອເນາະ. ບໍ່ໜາວບໍ່? ນັກບັງແອໃຫ້ກ່ອນໄໝ. ນີ້ຈະໄປຊື້ຫຍັງ? ຊື້ໝາກແຕງໄປໃຫ້ນ້ອງເພິ່ນບໍ່? ນະ ແຕງນີ້ ນະ ສອງຖົງ ສາມຖົງກໍພໍແລ້ວ ສອງຖົງ. ເອີ້ນໄຂ່ບໍ່? ໝາກມ່ວງກໍບໍ່ມີຂາຍຄືເກົ່າເນາະ. ແຮ່ງຊື້ໄຂ່ດີກວ່າ ຊື້ໄຂ່ເນາະ. ເປັນຮ້ານ ເພິ່ນເດ້ ມີຮ້ານ. ໄດ້ ໄດ້ ໄດ້. ຊື້ເຄື່ອງແດ່ ຊື້ເຄື່ອງແດ່ ແມ່ຄ້າເອີຍ. ໄດ້ແມ່ຄ້າ ແມ່ຄ້າໜີ ແມ່ຄ້າໜີບໍ່? ບໍ່ໄດ້ເດ້ ເປັນແມ່ຄ້າແລ້ວກໍໜີບໍ່ໄດ້ເດ້. ຊື້ອີກຊະ. ຮະ? ເອົາໄຂ່ໄກ່ເດ້. ຊິເອົາເທົ່າໃດນ້ອງ? ແຕະໜຶ່ງກ່ອນ ແຕະໜຶ່ງເນາະ. ເອົາແຕະໜຶ່ງເລີຍ. ບໍ່ຮູ້ວ່ານ້ອງເພິ່ນບໍ່ຢູ່ ຄັນນ້ອງບໍ່ຢູ່ກະໄປພຸ້ນເລີຍນະ ໄປບ້ານນັ້ນກະດອນເລີຍ. ບໍ່ມີເຊືອກມັດບໍ່? ຢາງມັດ. ເສັ້ນເທົ່າໃດນີ້? 150,000. ເອົານີ້ເດ້. ເສັ້ນ 150,000. 150,000. ເອົາບໍ່? ຂີ່ກິນຫຼິ້ນເນາະ. ເອົາສອງເສັ້ນເດີນີ້ເດີ. ອັນນີ້ໃສ່ຖົງຕ່າງໄປຈີ່ກິນຫຼິ້ນ. ທີມງານເຮົາມັກກັນ ເທົ່າໄຂ່ແຕະໜຶ່ງເທົ່າໃດ? ເສັ້ນນີ້ແຫຼະ. ໄດ້ໜ່ວຍ 3,000. ແຕະໜຶ່ງໝໍ້ ແຕະໜຶ່ງເທົ່າໃດມາ? ແຕະໜຶ່ງ 150,000. ແຕະໜຶ່ງ 150,000 ບໍ່? ແຕະໜຶ່ງ 150,000. ລວມກັບອັນນັ້ນແດ່ເນາະ. ອ້າວ ເສັ້ນ 5,000 ຈະວ່າແມ່ນບໍ່? ແມ່ນບໍ່? ພວກດັງຄລິບນັ້ນໄລ່ໃຫ້ເຮົາປະຊາຊົນບໍ່. ມາ ມາ ມືກະລັງ 3,000. ມືກະລັງ 3,000. ໄມ່ແຕະມາ ມາ ເອີ ກະລັງມາ ມາ ເອີ ກະລັງໄມ່ແຕະ 30. 30 ໄມ່ແຕະ 3,000 ເນາະ. ເອີ ມາກະລັງ 3,000. 3 3 9 ເນາະ 90,000. 9. ເອີ 90,000. ເອີ ຄັນເອົາເລີຍ 150,000 ເມື່ອກີ້ກໍໄດ້. 150,000. ເອົາ ແມ່ຄ້າວ່າຊັ້ນ ເຮົາກໍໃຫ້ ໃຫ້ ໃຫ້ເລີຍນະ ຄ່າບັດເບີຂ້ອຍຕິດຕາມເບິ່ງແຕ່ລະຄືນແຕ່ລະມື້ເຈົ້າ ຈະໄປເບິ່ງຂ້ອຍເສື່ອມແຕ່ມືຖືຢູ່ໂທລະທັດຫັ້ນ ໂທວ່າເຮົາເຮືອນຊານເບົາຕຽງຕຶເຂົາຢູ່ໃສ. ເບິ່ງຢູ່ບໍ່ ບ່າວນົງດຽວນີ້ເບິ່ງຢູ່ບໍ່? ເຈົ້າແຕ່ງງານແຕ່ງດອງ ເບິ່ງເຈົ້າກັບແມ່ກໍເບິ່ງເຈົ້າ ບໍ່ໃຫ້ເຂົາກິນເນາະ ກິນໄກ່ກິນເປັດກິນຄວາຍກິນງົວ ເຂົາພອນລຳວົງສຸດ. ໂອ້ຍ ໄປບອກ ລູກໂຕນີ້ກໍສຸດ ຮອດເຮືອນຊານເພິ່ນກໍສຸດ ເຮົາເບິ່ງ. ບໍ່ໄດ້ບອກໃຜແມ່ເອີຍ ຈັດງານແບບດັ້ງເດີມ ແບບ ບໍ່ ເວລາເຮົາເບິ່ງແຕ່ມືຖືໂທລະທັດແຫຼະ ເຂົາວ່າຍ້ອນໃຫ້ແດ່ ເຂົາວ່ານັ້ນ ຍ້ອນໃຫ້ແດ່ ກໍເບິ່ງພວກເຈົ້າກິນນະ ໄປຂໍແຕ່ໂທລະທັດ. ອັນນີ້ເຊັນເທົ່າໃດນີ້? ອັນນີ້ເຊັນ 5,000 ເຊັນ 5,000. ເອົາ ຄັນຊັ້ນກໍເອົາ ຂອບໃຈ. ເຊັນ 5 ເລີຍ. ເຊັນ 5 ເລີຍ. ເອົາ ເພິ່ນວ່າເພິ່ນຢາກກິນເດ້ ຕອນແຕ່ງງານເດ້ ເພິ່ນວ່າຢາກກິນເດ້ ຂໍແດ່ ເພິ່ນວ່າ. ໄປ ໄປ ໃກ້ໆ ໜຽວ. ເອົາມາໃຫ້ຢາ ມາໃຫ້ແຈຕັກ. ນີ້ລູກມາປີນຫັ້ນ ມັນຊິເຕັງມື້ຊືນຍັງເຂົາມາແຕ່ຫ້ອງໝໍ ພໍດີພໍ່ເຖົ້າອີກຢູ່ເຮືອນ ກໍເຂົາຜ່າຕັດໝົດສອງ ເຂົາພາເຮົາ. ກະຈັກຊິຊ່ອຍຈັ່ງໃດແຫຼະມາ. ເບິ່ງຫຍັງກໍມີເນາະ ຈັກຊິຊ່ອຍຫຍັງແຫຼະ ເບິ່ງຫຍັງກໍມີ. ມັນມີສ່ຳນີ້ລູກວ່າ ຄັນສ່ຳເຄື່ອງຕະຫຼາດມີ ສ່ຳນີ້ກໍພໍຢູ່ພໍກິນຢູ່. ຂອບໃຈເດີ. ໃກ້ໆ ໜຽວ ໄປ ໃຈຫຼາຍ ໄປກ່ອນ. ເອົາເງິນຕົວນັ້ນແລ້ວຕື່ມມັນບັດ. ເຊັດ ລັອກ. ເປີດຕົວນີ້ເດ້. ຮະ ບີບບໍ່ ຢູ່ໃສບີບ? ເອົາ ໂອເຄ ໄປ ໄປພີ່ນ້ອງ. ໄປພີ່ນ້ອງ ເດີນທາງ. ບໍ່ຮູ້ວ່ານ້ອງເດີມເພິ່ນຢູ່ເຮືອນຫຼືບໍ່? ຢູ່ເນາະ. ຄັນນ້ອງເພິ່ນບໍ່ຢູ່ກະ ຫຼືວ່າເອື້ອຍເພິ່ນຢູ່ກະຍັງດີເນາະ. ໃຫ້ເອື້ອຍ ເພິ່ນຢູ່ນຳກັນເທົ່າໃດ ຈັກຄົນ? ສອງຄົນ. ສອງຄົນ ເພາະວ່າ ເດນກໍໄປທຳງານ. ແມ່ນ ເດນກໍໄປທຳງານຢູ່ປະເທດໄທແລ້ວ. ໄປໄທແລ້ວບໍ່? ແມ່ນ. ໂອ້ ໄປໄທແລ້ວ. ໄທເນາະ. ທ້ອງຟ້າມືດຄຶ້ມເດີພີ່ນ້ອງເດີ. ທາງນັ້ນກໍຈະສະຫວ່າງຢູ່ ແຕ່ວ່າທາງນີ້ມືດນີ້ ເພາະທາງຫຼັງບ້ານທົ່ງຫວາຍນີ້ຝົນຕົກ. ຜູ້ໃດເນາະຢູ່ຂ້າງຫຼັງເຮືອນ? ມີລົດເນາະ. ມີລົດອີກ ຈອດຢູ່ນີ້ເນາະ. ເນາະ. ບໍ່ຕ້ອງໄກດອກ. ໄປບໍ່ໄດ້. ມືດ. ອັນນີ້ໄປນ້ອງຈັນທະນາຈີ່ຊະຈັກໜ້ອຍ ໄປເບິ່ງເຮືອນນ້ອງພີນໜ້ອຍ. ໂອ້ ສຳບາຍດີ ສຳບາຍດີ. ເຮັດຫຍັງ? ໂອ້ ຄົນງາມ. ສະບາຍດີເດີ. ໂດຍ. ສະບາຍດີເດີອ້າຍໂຕນ. ໂດຍ ສະບາຍດີ. ສະບາຍດີເດີນ້າບ່າວອານ້ອງ. ສະບາຍດີເດີພໍ່ແມ່ພີ່ນ້ອງຜູ້ໃຫຍ່ໃຈບຸນທຸກທ່ານ. ສະບາຍດີ FC ທັງໄທທັງລາວ ຢູ່ຕ່າງປະເທດ ຫຼືຢູ່ໃນບ້ານ ກໍຂໍສະບາຍດີ ແລະ ສະຫວັດດີເບິດທຸກຄົນເດີ. ສະບາຍດີ. ຢູ່ໃນບ້ານກໍຍັງມີຢູ່ບໍ່? FC ມີ. ມີເນາະ. ໂດຍ. ເຮັດຫຍັງຄວັນເຕັມຫ້ອງຄົວນີ້? ປະເພິ່ນ ປະເພິ່ນນອນ ປະເພິ່ນນອນ ປະເພິ່ນນອນ. ແມ່ນໆ ປະແລ້ວນະ ໃຫ້ມານອນ. ໂອ້ຍ. ເຮັດຫຍັງນ້ອງເດີມຢູ່ເຮືອນຄົວ? ເອື້ອຍທອດໄຂ່. ໂອ້ ເຮັດກິນບໍ່? ໂດຍ ນັ່ງແຕ່. ເອົ້າ ນີ້ ໂດຍ ຍິນວ່າຈົ່ມຈະກິນທອດໄຂ່ເມື່ອກີ້ນີ້. ໃຈຫຼາຍໆເດີ. ໂດຍ. ກິນແລ້ວເຂົ້າຍັງ? ກຳລັງ. ກຳລັງ. ໂດຍ. ໄປໃສມື້ນີ້? ບາງຢາໄປໃສ່ປຸຍ. ໃສ່ປຸຍນີ້ບໍ່? ໂດຍ. ມາບໍ່ທັນເນາະ. ແຕ່ວ່າອັນນັ້ນ ປ້າກັບຫຼານນ້ອງດື່ມມາ ມາຫາເລີຍເມືອ. ຄິດວ່າມາຊ່ອຍ ບໍ່ແມ່ນມາຊ່ອຍ ມາຫາຊື່ ມາຢ້ຽມອັນນັ້ນ ນ້ອງມິເລັນ. ກໍຄືປ້າອັນຢູ່ເຮືອນນັ້ນ ພີ່ອ້າຍອັນບໍ່? ນີ້ ໂດຍ. ເພິ່ນມາຢາມ ເພິ່ນຄິດຮອດຫຼານ. ໂດຍ. ເພິ່ນກໍເລີຍມາຢາມ. ໂດຍ ເພິ່ນເລີຍໄດ້ມາເຮືອນ ມາເຮັດກິນເຮັດຢາກ ຕ້ອນຮັບເພິ່ນ. ເນາະ ແຕ່ວ່າດຽວນີ້ນ້ອງ ກິນສາລີບໍ່? ສາລີ. ໂດຍ. ສາລີບະ ສາລີໄຮ່ບໍ່? ໂດຍ ສາລີບ້ານເຮົາ. ຂອງນ້ອງປູກເອງ? ໂດຍ. ຄັນນ້ອງປູກເອງນີ້ຊິກິນ ຢາກລອງ. ຄັນນ້ອງໄປຊື້ນຳທາງອື່ນນີ້ກໍຢ່າແຫຼະ. ເປັນງານເອົາເອ. ອາຈານ ຫຼືວ່າໃຫ້ຫຼານກິນເປັນຫຍັງ ຮະ? ຫຼືວ່າເບິດສ່ຳນັ້ນແລ້ວບໍ່? ເອົາ ເບິດສ່ຳນັ້ນແລ້ວບໍ່ນ້ອງເດີມ? ສ່ຳນີ້ຕາເຮົາກິນ ເອົ້າ ບໍ່ງາມນີ້ຄືພວກຄວນ. ບໍ່ ຄັນເບິດສ່ຳນີ້ກໍບໍ່ເປັນຫຍັງ. ເອົາໃຫ້ຫຼານກິນ ໃຫ້ຫຼານກິນ. ແລ້ວເຮົາກິນບາງຢ່າ ແລ້ວກໍຕອນຍັງບໍ່ທັນໄດ້ໜຶ້ງກໍຍັງ. ອໍ ຄິດວ່າ ແຕ່ບໍ່ງາມ ມັນກໍ ຄິດວ່າເບິດແຕ່ສ່ຳນີ້. ໄອ້ນ້ອງ ເອົາບໍ່? ເອົາເລີຍ ເອົາເລີຍ. ກິນນະບ່າວນ້ອງ. ໂດຍ. ປຸກເອງວະນີ້? ໂດຍ. ມັນບໍ່ເຕັມເນາະ ນະ. ມັນບໍ່ເຕັມບໍ່? ມັນບໍ່ເຕັມ. ເພາະວ່າຕອນຊ່ວງອັນນັ້ນ ຝົນ ເດືອນ 5 ຝົນບໍ່ຄ່ອຍຕົກ ເລີຍແບບບໍ່ງາມປານໃດ. ແລ້ວໃສ່ປຸຍ? ຍັງ. ຍັງ. ຊົນຢູ່ໃກ້ໆນີ້ເດີ. ໂດຍ ມື້ອື່ນແລ້ວ. ມື້ອື່ນກໍຍັງຊິໄປໃສ່ອີກ? ມື້ອື່ນໄປໃສ່ອີກ. ອັນນີ້ເອົາໃຫ້ຄົນລະຕິບໍ່ຊັ້ນນະ ເນາະ. ໃຫ້ແລ້ວ ຫ້າອັນ. ມັນແມ່ນລູກກັນ ອ້າຍນ້ອຍບໍ່? ໂດຍ. ຕົວເດັບກໍໃຫ້ແລ້ວເພິ່ນ. ນ້ອງນ້ຳຝົນບໍ່ໄດ້ບອກໄປຂຶ້ນເຮືອນໃໝ່ບໍ່? ບໍ່. ບອກບໍ່? ບໍ່. ແລ້ວເພິ່ນກໍບໍ່ໄດ້ມີຫຍັງເດ້. ບໍ່ມີຫຍັງ. ບໍ່ມີຫຍັງ. ມື້ນີ້ເດ້ເພິ່ນຂຶ້ນເຮືອນໃໝ່. ໂດຍ. ສະແດງຄວາມຍິນດີນຳ. ຈັ່ງໃດກໍຂໍສະແດງຄວາມຍິນດີນຳເດີນ້ອງຝົນ ທີ່ຂຶ້ນເຮືອນຂຶ້ນບ້ານໃໝ່ ກໍຂໍໃຫ້ຢູ່ເຢັນເປັນສຸກເດີ ໃຫ້ເຮັງປັງໆເດີ ໃຫ້ຢູ່ດີມີແຮງຕະຫຼອດປີຕະຫຼອດໄປເດີ ສາທຸ. ໄດ້ເບິ່ງຢູ່ບໍ່ທີມງານລາວໃຕ້ປັດຈຸບັນນີ້? ບໍ່ມີເນັດ. ບໍ່ມີເນັດ ບໍ່ໄດ້ຮູ້ເລີຍທີມງານລາວໃຕ້ໄປໃສແດ່? ບໍ່ ມີແຕ່ອັນນັ້ນ ຄລິບສຸດທ້າຍທີ່ນ້ອງດື່ມເບິ່ງກໍຄືນ້າບ່າວອານ້ອງກັບອ້າຍໂກໄປອັນນັ້ນ ບ້ານຄັນດອນບໍ່? ອ່ະ ມີຫຍັງຢາກເວົ້າກັບບ່າວອານ້ອງບໍ່? ຂໍສະແດງຄວາມຍິນດີນຳນ້າບ່າວທີ່ໄດ້ລົດໃໝ່. ແມ່ນບໍ່? ກໍດີໃຈນຳ ເຫັນໃນຄລິບ. ໂອ້ຍ ຂອບໃຈຫຼາຍ. ບໍ່ໄດ້ເອົາຝ້າຍມາ ໃຫ້ນ້ອງເດີມຜູກແຂນ ແຂນຄ້ຳແຂນຄູນເດ້ ບໍ່ແມ່ນຜູກແຂນ ຜູກແວ່ນລົດ. ກິນເຂົ້າກິນນ້ຳແລ້ວລະບໍ່? ໂດຍ ກິນແລ້ວ ຢູ່ເຮືອນນ້ອງນ້ຳຝົນ. ຄັນຍັງອັນນັ້ນ ເຮົາຫຸງເຂົ້າ. ໂອ້ ກິນແລ້ວ ອີ່ມແລ້ວ ກິນຢູ່ເຮືອນແລ້ວກໍ ໄຂ່ ໄປອີກ ໄປເຮືອນນ້ອງນ້ຳຝົນ. ກິນຢູ່ເຮືອນແລ້ວກໍກິນຢູ່ເຮືອນນ້ອງນ້ຳຝົນນີ້ ກິນເຂົ້າປຸ້ນ. ໂດຍ. ກິນເຂົ້າປຸ້ນຢູ່ຫັ້ນ. ແລ້ວກໍກິນຮຽບຮ້ອຍ ອີ່ມແລ້ວ ມາຢ້ຽມມາຢາມມາແລ້ວ ຍາດ. ໂດຍ. ໄດ້ຍິນສຽງທາງນັ້ນ ອັນນີ້ໄດ້ຍິນສຽງ. ເພິ່ນວ່າມາຢ້ຽມມາຢາມ. ຈັ່ງໃດກໍຂອບອົກຂອບໃຈຫຼາຍໆເດີ ທີ່ມາຢ້ຽມມາຢາມເນາະ ເດີ. ເອົາແວະມາແລ້ວດົນແລ້ວເດ້ເນາະ. ດົນແລ້ວບໍ່ໄດ້ມາ. ມື້ນັ້ນມີແຕ່ບ່າວຕຽງເພິ່ນເຂົ້າ ບ່າວນົງກະເຈັບກະເພາະມື້ນັ້ນ ກໍບໍ່ໄດ້ເຂົ້າ. ຢູ່ນອກພຸ້ນແຫຼະ. ເຈັບກະເພາະເດ້ ນັ່ງກິນນັ້ນ ຫິວເຂົ້າ. ໂດຍ. ຫິວເຂົ້າເຈັບກະເພາະ ບ່າວນົງກະເລີຍບໍ່ໄດ້ເຂົ້າມາ. ປ້າມາໃຫ້ນຳເຂົ້ານຳ. ມາໃຫ້ນຳເຂົ້າ. ມາໃຫ້ເຂົ້າ ໃຫ້ນ້ອງດື່ມ. ອໍ ມີເຂົ້າກິນບໍ່? ໂດຍ. ໝົດແລ້ວ? ເບິດ. ເລີຍປ້າມາໃຫ້. ອໍ ເປັນເຂົ້າສານເດ້. ໂດຍ. ກະສອງສາມມື້ ເອື້ອຍກໍໄປຮັບຈ້າງຢູ່ນັ້ນຫ້ວຍດຳ ເລີຍເອື້ອຍກໍຊື້ເຂົ້າອັນນັ້ນ ກິໂລ. ໂດຍ. ບໍ່ມີເຂົ້າກິນແລ້ວບາດນີ້. ນ້ອງເດັ່ນບໍ່ໄດ້ທັນຝາກມາບໍ່? ຮະ? ນ້ອງເດັ່ນ ຍັງບໍ່ໄດ້ຮອດເດືອນເພິ່ນ. ໂອ້ ຈັກເດືອນໄປນະ ຈັກມື້? ຕັ້ງແຕ່ອອກໄປຈັກມື້ແລ້ວ? ຈັກມື້? ລືມ. ທີສາມ. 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 ນີ້ທີ 10 ປະມານ 10 ປາຍ. 16 ບໍ່ແມ່ນ? 13. 13 10 ມື້. ນ້ອງເດັ່ນໄປກະຕິດໜີ້ຕິດສິນຫຼາຍ ລວມ 27 ລ້ານ. ແບບ 27 ລ້ານນັ້ນຕິດໜີ້ເພິ່ນ ນ້ອງເດັ່ນໄປຮັບຈ້າງ. ໂດຍ. ແລ່ນໃບແມ່ນບໍ່? ໂດຍ. ໄປຫາຢືມຂອງເຂົາ. ແລ່ນໃບແບບໃດ? ແລ່ນບັດ MOU ບໍ່ ຫຼືວ່າແບບແລ່ນບັດແຮງງານຊື່? ບໍ່ຮູ້ພວກເພິ່ນ ມີລະພວກເພິ່ນບອກ ແຕ່ຂ້ອຍລືມ. ຊິແມ່ນພາສປອດ ແລະ MOU ບັດເຮັດວຽກ. ເຮັດວຽກ ແຕ່ວ່າບໍ່ໄດ້ເຮັດນຳບໍລິສັດບໍ່? ເຮັດນຳບໍລິສັດ ແຕ່ບໍລິສັດບອກວ່າຄັນແບບໄປເຮັດວຽກຄົບກຳນົດ 2 ປີ ເສຍຕອນນັ້ນ 15 ລ້ານ ເທື່ອລະນ້ອຍ ເທື່ອລະນ້ອຍ ເຂົາຫັກເອົາເທື່ອລະນ້ອຍ ເທື່ອລະນ້ອຍ. ຈັກເດືອນກຳນົດເຂົາ? 2 ປີ. ປ້າ 2 ປີບໍ່ ນ້ອງເດັ່ນໄປຢູ່ຫັ້ນ? ໂດຍ. ບໍ່ ນັ້ນ ຕາມອັນນັ້ນສັນຍາ ຂະນະນັ້ນສົມມຸດໂຕ 15 ລ້ານຕອນນັ້ນ ຄັນສົມມຸດ ຄັນນ້ອງເດັ່ນບໍ່ໄດ້ໄປທຳງານ ເຂົາກໍບອກໃຫ້ນ້ອງເດັ່ນໃຫ້ເງິນ 15 ລ້ານ ຄັນສົມມຸດນ້ອງເດັ່ນໄດ້ໄປ ເຂົາກໍຫັກເອົາ ແຕ່ລະເດືອນ. ໂດຍ. ຫັກເອົາລາຍເດືອນນະນ້ອງເດັ່ນ. 2 ປີ. ໂດຍ ແຕ່ບົດສັນຍາ 2 ປີ ແຕ່ເຂົາບອກວ່າ ອັນນັ້ນຕາມໃຈພວກນ້ອງ. ຕາມໃຈເຮົາຊິຢູ່. ໂດຍ. ແຕ່ວ່າກຳນົດກະເຫັນທາງເບົາສາຍໄປຕອນນັ້ນກະບໍ່ຫຼາຍ 6 ເດືອນ. ຂອງພວກນ້ອງເດັ່ນ 2 ປີ. 2 ປີເຂົາຕັດບໍ່ຫຼາຍ ຕັດເທື່ອລະເລັກເທື່ອລະນ້ອຍເອົາ ພໍໄດ້ ໂດຍ ພໍໄດ້ກິນ. ຄັນຕັດຄືເບົາສາຍກໍຕັດຫຼາຍເຕີບເດ້ ເທື່ອລະ 3000 ບໍ່ 4000 ມັນກໍຈົບໄວ. ແຕ່ວ່າເຮົາກໍບໍ່ມີເງິນກິນແຫຼະເນາະ. ໝື່ນເທົ່າໃດ? ຮະ? ເງິນເດືອນ. ເງິນເດືອນບໍ່? ເດືອນເທົ່າໃດ? ບໍ່ໄດ້ຖາມ. ອ້າວ ຄືບໍ່ຖາມນ້ອງລະອຽດເນາະ. ແມ່ນ ເຮັດວຽກແບບໃດ? ກັບເອື້ອຍ ເພິ່ນເວົ້າກັບເອື້ອຍ. ວຽກແບບໃດລະ? ເດັກເສີບ. ເດັກເສີບ ໂອ້. ເດັກເສີບນີ້ນັ້ນແຫຼະເນາະ ອິດສະຫຼະ. ແມ່ນ. ເດັກເສີບວຽກມັນຈະກາງຄືນນັ້ນແຫຼະວຽກ. ກາງຄືນ. ຄັນຮ້ານເຫຼົ້າຮ້ານເບຍກາງຄືນ. ມີຕິບແດ່. ຮ້ານອາຫານ. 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 ໂດຍ. ກາງເວັນກໍມີ ກາງຄືນກໍມີ ຄັນຢູ່ໃນເມືອງນີ້ວຽກສອດແຈ້ງ. ສອດແຈ້ງນີ້ແຫຼະ. ເປັນກະເອົາ. ໂດຍ. ເປັນກະເອົາ ເປັນກະເອົາ. ນີ້ແຫຼະ ມີຜູ້ໜຶ່ງໄປຫາ ເພິ່ນກໍຝາກມາ ຈະຊື້ອອມລອມລິດນັ້ນແຫຼະ. ດິນນ້ອງເຮັດນາບໍ່ໄດ້ບໍ່? ຢູ່ຫັ້ນບໍ່? ໂດຍ. ເຮັດໄດ້ ແຕ່ເຮົາອັນນັ້ນບໍ່ມີທຶນ. ເພາະວ່າເຫັນນ້ຳໄຫຼນະ. ໂດຍ. ຍາມນີ້ບັດອັນນັ້ນເຂົາດຳນາຢູ່ເທິງນ້ຳໄຫຼ ເພາະວ່າເຂົາປ່ອຍປະບ່ອນອັນນັ້ນມີ. ບ່ອນເຫັນເຂົາອາບນ້ຳ. ໂດຍ. ເຫັນ ແຕ່ແບບວ່າເຮົາບໍ່ມີທຶນ. ນ້ຳກໍຮອດຕິ? ຮອດ. ໄຫຼຮອດເລີຍບໍ່ ເສສວນນະ? ຮອດ. ເຮັດນາໄດ້ໄດ໋ ພໍໄດ້ກິນໄດ໋. ສ່ຳດິນນ້ອງກໍໄດ້ຢູ່ປະມານ 10 ສອບເນາະ 20 ສອບກໍພໍເອົາໄດ໋. ໂອ້ ເຂດນີ້ນີ້ເຂົ້າງາມເດ້ ເຂດ ເຂົ້າງາມເດ້. ເຂົ້າງາມເດ້. ງາມ. ຂ້ອຍເບິ່ງເອົາໄປເອົາມາໄດ້ 40 ພຸ້ນໃດ໋ ຄືອ້າຍເຮັດ ມັນກວ້າງເຕີບເດ້ ຮອດພຸ້ນ ແມ່ນບໍ່? ໂດຍ. ແລ້ວກໍເຮັດຮອດລຸ່ມເລີຍເດ້ ເຮັດນາຕີນຄັນໄດເອົາຫັ້ນແຫຼະ ຢູ່ລຸ່ມ ແຕ່ຢູ່ເທິງນີ້ກໍນານັ້ນເອົາ. ໂດຍ. ກໍແນະນຳ ຢາກແນະນຳໃຫ້ນ້ອງເພິ່ນເຮັດນາເນາະ ເພາະວ່ານ້ອງເບິ່ງກໍເໝາະສົມຫັ້ນນະ. ປານຄັນນາໄດ້ຕິ? ໄດ້. ແນ່ ບັດໄຖກະ ອຸ້ຍ ບໍ່ຮູ້ຄືກັນ. ຮະ? ມາໃສ່ໄຟຕາ ໃສ່ໄຟ. ບໍ່ ຕົກອັນນັ້ນ ຮະ? ຮູ ຜ້າຫົ່ມ. ຫຍັງ? ຕົກຜ້າຫົ່ມ. ຜ້າຫົ່ມ. ຄັນຈອງ. ຄັນຈອງ. ໂອ້ຍ ເກືອບຕື່ນ ບໍ່ ນ້ອງຕື່ນໃຫ້ໜ້ອຍເນາະ. ຄັນຈອງ ຄັນຈອງ. ເກີດອີ່ຫຍັງ? ນີ້ແນະນຳນ້ອງເພິ່ນແນວນັ້ນແຫຼະ ເຮັດນາ ຍິນບໍ່? ໂດຍ. ແຕ່ອັນນີ້ປູກກາເຟແລ້ວ. ເບິ່ງກ່ອນ. ກາເຟຕາຍ ເຮັດນາເດີ. ໂດຍ. ເພາະວ່າເຮົາກາເຟກໍບໍ່ໄດ້ຊື້ນະ ໄປເຮັດນາເອົາຊະ. ຈ້າງເຂົາໄຖ ກໍໄດ້ເຂົ້າປີໜຶ່ງ 40 ກໍກຸ້ມໄດ້ເຈົ້າ. ໂດຍ. ແມ່ນບໍ່? ສອງຄົນ. ໂດຍ ກຸ້ມ. ເອື້ອຍກັບນ້ອງກໍກຸ້ມແນ່. ຄັນເຂດທົ່ງຫວາຍນີ້ບໍ່ຢາກງາມ ໄດ້ບໍ່? ໂດຍ. ແລ້ວກໍເຂດແຖວບ້ານບ່າວຕູນກໍບໍ່ຢາກງາມປານໃດ ຕ້ອງໃສ່ປຸຍ. ແມ່ນ. ແຕ່ເຂດນ້ອງນີ້ບໍ່ໃສ່ກໍຢາກງາມເດ້. ງາມ. ເຂດນີ້ງາມ ເຂດນີ້ ງາມເຂດນີ້ ແຕ່ວ່າມີຫີນກໍຢ່າມັນ ເຮົາກໍໄຖ. ໂດຍ. ແຕ່ວ່າບ່ອນນ້ອງກໍບໍ່ຫຼາຍເດ້ເນາະ ຫີນເບິ່ງ ຊິມີຫຍັງກໍບໍ່ຫຼາຍປານໃດແມ່ນບໍ່? ໂດຍ. ກໍພໍດຳໄດ້ຫັ້ນ ເຮັດນາໄດ້ກິນເຂົ້າ ແຕ່ວ່າເຮັດກາເຟກໍໄດ້ຄືກັນ ແຕ່ວ່າມັນຕ້ອງດູແລໄດ້ກາເຟຫຼາຍຢ່າງ. ໂດຍ. ນານີ້ກໍມີແຕ່ໄຖ ແລ້ວກໍດຳ ປ່ຽງນ້ຳປ່ຽງໃນເນາະ ແມ່ນ ກໍແລ້ວ. ຄັນວ່າ ເຮັດສວນກາເຟນີ້ເຈົ້າຕ້ອງໄປນັ່ງແຫຼະຍາມນະ ເຈົ້າບໍ່ນັ່ງເຈົ້າບໍ່ເຫັນ ຍັງຢູ່ໄກບ້ານເດ້ ແມ່ນບໍ່? ໂດຍ. ຈະໄປນອນເຝົ້າແຫຼະ. ກາເຟນີ້ກໍແຕ່ໝໍ້ກໍບໍ່ເກີດ ກໍເກີດຄືກັນ ແຕ່ບໍ່ຢາກງາມປານໃດ. ກາງແຮງຢູ່. ກາງ ມັນທົນກັບແດດນະ. ທົນ. ຢູ່ບ້ານເຮົາແດດຮ້ອນອີ່ຫຼີ ກາງຄືນກໍຮ້ອນ. ເປັນຢູ່ ແຕ່ມັນບໍ່ງາມປານໃດ ແຕ່ຕ້ອງຫົດຫັ້ນແຫຼະ ຍາມແລ້ງນີ້ດຸ ໂອ້ຍ ຕາຍແລ້ວ ຫົດອີກແຫຼະ. ກາເຟນ້ອຍຕິຈະປູກ? ນ້ອຍ. ກາເຟນ້ອຍອີກ ແນະນຳນ້ອງເພິ່ນເຮັດນາແລ້ວຄັກ ພີ່ນ້ອງເອີຍເນາະ ເຮັດນານີ້ບໍ່ເມື່ອຍ ຈັກບໍ່? ມັນບໍ່ໄດ້ເມື່ອຍ ເຮັດນາ ເຈົ້າໄຖ ຄືວ່ານ້ອງເດັ່ນບໍ່ໄດ້ໄປເນາະ ກໍກຸ້ມກິນໄດ໋ ນ້ອງເດັ່ນນີ້ບໍ່ໄປກໍໄດ້ ໄຖທັງໝົດ ຍິນບໍ່? ໂດຍ. ຄືນ້ອງນີ້ສາມຄົນນີ້ ກັບຢູ່ກັບເອື້ອຍເນາະ ໂດຍ ສາມຄົນເຈົ້ານີ້ດຳນາແລ້ວ ນ້ອງເດັ່ນໄຖ ເຈົ້າດຳສອງຄົນ ຄ່ອຍໄປໄດ້ເດ້ ທິດໜຶ່ງແລ້ວນາຕາ. ໂດຍ. ແລ້ວກະເຮືອນກໍໄດ້ເດ້ ແມ່ນບໍ່? ແລ້ວກະໄຟນີ້ມີແຕ່ຫາເງິນຄ່າໄຟແມ່ນບໍ່? ຄ່າໄຟ ໂດຍ ກັບຄ່ານ້ຳປະປາ ບໍ່ເທົ່ານັ້ນແຫຼະ. ໂດຍ. ແລ້ວເຂົ້າເຮົາມີກິນແຄ່ນີ້ ນີ້ບໍ່ຈັກຊື້ເຂົ້າເອົາ ບໍ່ຈັກຄ່າໄຟເນາະ ຈັກຄ່າຢູກຄ່າຢາ ເຈັບເປັນອີກ ນີ້ເປັນໜີ້ອີກພີ່ນ້ອງເນາະ ເປັນໜີ້ກະ 27 ລ້ານເພິ່ນວ່າ. 27 ລ້ານ. ໂດຍ. ໄປຢືມໝູ່ເຮັດນັ້ນແຫຼະ ແລ່ນໃບຫຍັງຫັ້ນແຫຼະ ກະໄປໄທ ໄປໄທຄັນປະຢັດກະໄດ້ເດີ. ໂດຍ. ຄັນນ້ອງເພິ່ນປະຢັດ ໜຶ່ງເຮົາບໍ່ຟຸມເຟືອຍແຫຼະ ເຮົາບໍ່ຕິດສັງຄົມຫັ້ນນະ ບໍ່ຕິດໄຟແສງສີເນາະ. ຕິດສັງຄົມນີ້ບໍ່ໄດ້ເລີຍ. ຄັນຕິດນັ້ນແລ້ວແຫຼະ ເຈົ້າບໍ່? ໂດຍ. ເປັນເດັກເສີບນີ້ ເຮົາປະຢັດໄດ້ດີ ເພາະນ້ອງເພິ່ນ ນ້ອງເດັ່ນນີ້ຖະໜັດເດັກເສີບ ເພາະເພິ່ນຢູ່ວຽງເພິ່ນກໍເປັນເດັກເສີບເດ້. ໂດຍ. ຖ້າເຮົາປະຢັດ ເຮົາບໍ່ໄປກິນຫຼິ້ນໄປທ່ຽວນະ ໄດ້ເງິນມາໂອນມາໃຫ້ເອື້ອຍ ໂອນມາໃຫ້ເອື້ອຍແມ່ນບໍ່? ເກັບໄວ້ເກັບໄດ້ໄດ້ ເກັບໄດ້. ລວຍຍ້ອນໃດ ຄົນລວຍກໍລວຍ ເຮັດເຮືອນເຮັດຊານ ຊື້ລົດຊື້ລາງເນາະ ໄປໄທ ຈົນເຂົາລວຍກໍມີ ແຕ່ວ່າລວຍກໍແມ່ນນ້ອຍແຫຼະ ປະມານ 10 ປີ 20 ປີແລ້ວໄປຢູ່ ເຂົາໄປຫາ ຄືບ່າວຕຽງເພິ່ນໄປແນ່ນອນ 4-5 ປີແມ່ນບໍ່? ເປັນ 10 ປີລາວຈັ່ງໄດ້ລົດມາ ລາວວ່າ ໄດ້ເຮືອນໄດ້ລາວ ສອງຜົວເມຍແລ້ວນີ້. ຄືນ້ອງເດັ່ນນີ້ກໍ ຖ້າໄປນີ້ກໍປະຢັດນີ້ໄດ້ ຄືບ່າວຊາຍໄປນີ້ ຕອນນັ້ນກໍຈົນມາຂໍເງິນບ່າວນົງເພິ່ນ ບໍ່ມີເງິນຊິຊື້ເຂົ້າກິນ ເພາະເຮົາປະຢັດເດ້ ຈັກບໍ່? ປະຢັດ ປະຢັດນີ້ ຄ່າຫ້ອງນ້ຳອີກແມ່ນບໍ່? ຄ່າຫ້ອງ ຄ່າຊື້ເຂົ້າຊື້ນ້ຳ ຄ່າຟືນຄ່າໄຟໝົດເດ້. ອັນນີ້ເຂົາລ້ຽງບໍ່? ມີຫ້ອງເຊົ່າ. ໄດ້ຍິນອັນນັ້ນນ້ອງເວົ້າວ່າ ອັນນັ້ນ ກິນນອນເຮົາຊື້ ກິນນອນບໍ່ຟຣີ ອັນແບບຫ້ອງນອນແບບເຮົາຈ້າງ. ຫ້ອງນອນກໍຈ້າງ. ໂດຍ. ເຂົາຊື້ເອງ. ໂດຍ. ນັ້ນ. ຊື້ເອງ. ເງິນເພິ່ນວ່າຫ້ອງເຊົ່າ ເຂົາຊື້. ຄວາມໝາຍຄືກິນຢູ່ນີ້ມັນຄຸມຕົວເອງ. ຄຸມຕົວເອງ. ໂດຍ. ຍາກແນ່ເດ້ເນາະ ກໍສູ້ໄປເບິ່ງກ່ອນເນາະ. ໂດຍ. ຄືບ່າວນົງນັ້ນແຫຼະ ບອກແນະນຳພັນລະຍາບ່າວຊາຍເນາະ ເພິ່ນຊິໄປທຳງານຢູ່ໄທຫັ້ນແຫຼະ ແຕ່ວ່າເດືອນນີ້ແຫຼະ ວັນທີ 10 ປາຍ ຊິໄປ ແຕ່ກໍແນະນຳເພິ່ນຢູ່ ກໍໃຫ້ບ່າວຊາຍຕາມໄປນຳຫຼັງ ມື້ນີ້ຫາເງິນຢູ່ກ່ອນ ແລ້ວເຮັດໃບຕາມໄປຕາມຫຼັງ ບໍ່ຢາກໃຫ້ເພິ່ນໄປຄົນດຽວ ຜູ້ຍິງນີ້. ໂດຍ. ໄປນີ້ ມັນຢາກສ່ຽງແດ່ຜູ້ຍິງ. ແມ່ນ. ແລ້ວໄປກັບຜົວແມ່ນບໍ່? ໄປເປັນຄູ່ເລີຍ. ຫາເງິນຫາຄຳ ຖ້າວ່າໄດ້ກໍມາ ບໍ່ໄດ້ກໍ ບາງທີໄປເປັນຄູ່ມາດຽວກໍມີເດ້ ແມ່ນບໍ່? ໄປດຽວມາຄູ່ກໍມີ. ເລື່ອງໄປຫາເງິນນີ້ເນາະ ມັນບໍ່ສົມດຸນເດ້ພີ່ນ້ອງ. ບໍ່ໄດ້. ນັ້ນແຫຼະ ຈຶ່ງເອົາໄປນຳກັນ ກໍເຮົາເຊື່ອໝັ້ນບໍ່ ກໍເຊື່ອໝັ້ນແມ່ນບໍ່ ໄປນຳກັນ. ແຕ່ວ່າເຂົາຊິແຍກກັນກໍຢ່າແຫຼະ ຕອນເຂົາສອງຄົນແມ່ນບໍ່ ເຮົາກໍແນະນຳໃຫ້ ເຮົາວ່າ ໂຕນີ້ມັນດີ ໂຕນີ້ມັນບໍ່ດີ ເຮົາຢ່າໃຫ້ເຮັດແມ່ນບໍ່. ໃຫ້ມາ ມາເປັນຄູ່ ເຂົາວ່າ ໄປເປັນຄູ່ ມາກໍເປັນຄູ່ ໄປດຽວກໍມາດຽວ ເຈົ້າບໍ່? ເຂົາວ່າເຮົາເປັນຜົວ ເຮົາມີຜົວມີເມຍເດ້ ຖ້າມີ ຄັນເຈົ້າຍັງໂສດ ໝໍນີ້ຍັງໂສດ ໝໍນີ້ຍັງໂສດເນາະ ໄປດຽວມາຄູ່ກໍຍັງຄະແນເດ້ ໂດຍ ກໍແລ້ວແຕ່ ແມ່ນບໍ່? ກໍນີ້ ໝໍນີ້ກໍມີເມຍ ໝໍນີ້ກໍມີຜົວ ເອົ້າ ໄປນີ້ໄປດຽວ ແຕ່ຜົວຖ້າຢູ່ເຮືອນເນາະ ບັດມາ ມາຄູ່ ໝໍນີ້ກໍເອົາອີກແລ້ວເນາະ ການແລະຍາດ ຈັກບໍ່ ສັງຄົມ ໂດຍ ຄືນ້ອງເດັ່ນນີ້ໄປຍັງໂສດ ບໍ່ເປັນຫຍັງ ມີແຕ່ສິ່ງສຳຄັນກໍຄືເກັບເງິນ ນ້ອງເດັ່ນ ໝົດເທົ່ານັ້ນແຫຼະ ໂດຍ ເກັບເງິນມາໃຫ້ນ້ອງເດີມ ແລະ ເອື້ອຍນີ້ໃຊ້ ເພິ່ນວ່າຊື້ເຂົ້າຊື້ນ້ຳ ເກັບໄວ້ຫຼາຍໆ ເກັບເງິນນັ້ນໄວ້ຊື້ເຂົ້າຊື້ນ້ຳ ເພິ່ນວ່າ ໂດຍ ມີບັນຊີເອົາໄວ້ຫັ້ນ ມີແຕ່ຊື້ເຂົ້າກັບຄ່າໄຟແມ່ນບໍ່? ກໍພໍ ໂດຍ ເກັບເປັນທຶນຢູ່ຫັ້ນແຫຼະ ພວກເຮົາບໍ່ໄດ້ຫາເງິນທາງໃດເດ້ ຄືນ້ອງເດີມ ໄປ ເອົາ ນ້ອງເພິ່ນຢາກກິນເຂົ້າກິນນ້ຳນະ ນັ້ນແຫຼະເດີ ກິນເຂົ້າໄດ້ນີ້ ໄອ້ກັບກ່ອນເດີ ໂດຍ ເດີນທາງປອດໄພເດີ ຢູ່ດີມີແຮງຫັ້ນແຫຼະ ຢູ່ດີມີແຮງ ໄອ້ຕູນກັບນ້າບ່າວອານ້ອງ ໂດຍ ເຈີແລ້ວ ເຈີຕາແລ້ວ ໄປ ໄປ ໄປແລ້ວ ຝົນຕົກຝົນລິນ ຝົນອາດຊິເຂົ້າໄປກັນດອນອີກ ໂດຍ ໄປກ່ອນເດີ ໂດຍ ໂດຍ ສະບາຍດີ ໄປກ່ອນ ໂດຍ ໄປກິນເຂົ້າ ໂດຍ ກິນເຂົ້າກິນນ້ຳແຫຼະ ໂອ້ຍ ໂອ້ຍ ຝົນຕົກແລ້ວພີ່ນ້ອງເອີຍ ນີ້ ຝົນຕົກ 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 ພີ່ນ້ອງເອີຍ ຝົນຕົກ ຄັນລົດຈັກນີ້ເຮັດຈັ່ງໃດເຮົາວິ່ງກະ ລົດຈັກມາແຕ່ນອນເລີຍຫັ້ນ ບໍ່ແມ່ນນອນນັ່ງ ມີແຕ່ໃສ່ເສື້ອກັນຝົນເຮົາເລີຍ ປົກກະຕິ ໂອເຄພີ່ນ້ອງເນາະ ກໍຊິໄດ້ເດີນທາງໄປບ້ານນ້ອງຈັນທະນາ ຫຼືວ່ານ້ອງພີນເພິ່ນ ໂດຍ ກໍຢ່າລືມຕິດຕາມເບິ່ງທາງຊ່ອງຂອງບ່າວອານ້ອງຕໍ່ເນາະ ວ່າສອງອ້າຍນ້ອງເຮົາໄດ້ເຮັດຫຍັງແດ່ໃນວັນມື້ນີ້ ເນາະ ກໍຕິດຕາມເບິ່ງນຳກັນເລີຍພີ່ນ້ອງ ໄປ ສຳລັບຄລິບນີ້ ສະບາຍດີເດີພີ່ນ້ອງ ເນາະ ໄປ ສະບາຍດີພີ່ນ້ອງ.